ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ທັງໃນລາວ ໃນໄທ ແລະກະຕ່າງປະເທດ. ກ່ອນກັບບ້ານພີ່ນ້ອງເອີຍ ກະອັບເດດເບິ່ງວ່າຕົກລົງປົງໃຈແນວໃດ ເລື່ອງການເຮັດເຮືອນຄົວນ້ອງສາລີເນຍເປັນແນວໃດ. ມີແຕ່ວ່າເປັນແນວໃດກະຕິດຕາມເບິ່ງນຳກັນ ວ່າທາງທີມງານເຮົາ ແລະກະອ້າຍຊ່າງແດງ ຊິຕົກລົງເຮັດແບບໃດເນາະ ແບບມັນຈະອອກຊົງແບບໃດ ເພາະວ່າດິນມັນດິນໜ້ອຍ ຊິແກ້ໄຂແນວໃດ ແກ້ໄຂໄດ້ຫຼືບໍ່ ໄປເບິ່ງນຳກັນເລີຍ ໄປ. ຮຽບຮ້ອຍ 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 ພີ່ນ້ອງເອີຍ ໄອ້ແດງເຮັດ ຊື່ເນາະ ແມ່ນ ຕີພຽກຢູ່ ມັນບໍ່ໄດ້ຕີເນາະ ຕີນະ ຕີຫວາ ບໍ່ຕີຢ້ານມັນ ກຳລັງວ່າຊິຍ້ອງ ເອີ ສະບາຍດີເດີ ໄດ້ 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 ຊ່ອງເບົາຕູນ Channel ໄດ້ ໄດ້ ຕອນຄ່ຳໆ ກ່ອນຊິກັບ ອັບເດດໃຫ້ພີ່ນ້ອງເບິ່ງອີກ ພີ່ນ້ອງເອີຍເນາະ ໃກ້ຊິຮຽບຮ້ອຍແລ້ວເດ້ ແມ່ນ ຍັງແຕ່ ເຮັດຈັກເສົາໄດ້ ໄອ້ແດງ ໄດ້ຢູ່ບໍ່? 4 ແມັດ 5 ນີ້ ສາມເສົາ 4 ແມັດ 5 ສາມເສົາໄດ້ບໍ່? 4 ແມັດ 5 ສາມເສົາ ກໍໄດ້ເອງ ໄດ້ເນາະ ເປັນຫົກຕົ້ນແມ່ນບໍ່? ແມ່ນ ໄດ້ ບໍ່ຖີ່ເກີນ ມັນແຮງແໜ້ນ ບໍ່ຖີ່ດອກເນາະ ບໍ່ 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 ເພາະວ່າມັນຍາວເດ້ ມັນກະຫ້ອງໜຶ່ງ 2 ແມັດ 5 ຫ້ອງໜຶ່ງ 2 ແມັດ 5 ແມ່ນ ແມ່ນ 4 ແມັດແນ່ເນາະ 2 ແມັດ 5 ຫ້ອງໜຶ່ງ 2 ແມັດ ບໍ່ 2 ແມັດ 2 ຊິເອົາ 4 ແມັດ 5 ບໍ່? ບໍ່ເອົາ 5 ແມັດບໍ່? ບໍ່ໄດ້ເດ້ 5 ແມັດ 5 ແມັດບໍ່ໄດ້ ສ່ຳ 4 ແມັດ 5 4 ແມັດ 5 ໂຕເຮົາແທກຫັ້ນສ່ຳນັ້ນ ແມ່ນ ສ່ຳນັ້ນ 5 ແມັດນີ້ພຽງໃດ? 5 ແມັດພີ້ເດ້ ພີ້ ເອົາ 4 ແມັດ 5 4 ແມັດ 5 ເຮືອນ 6 ແມັດເນາະ ແມ່ນ ເຮືອນ 6 ແມັດ ຄັນວ່າຈະໃສ່ສ່ຳ 5 ແມັດນີ້ມັນກໍພີ້ເລີຍແຫຼະນອກຊານ ແມ່ນ ແມ່ນບໍ່? ມັນເລີຍບໍ່ງາມ ບໍ່ ນອກຊານບໍ່ຮອດຫັ້ນແຫຼະ ມັນກໍປົດສ່ຳນີ້ເລີຍ ສ່ຳນີ້ ເພາະວ່າເອົາ 4 ແມັດ 5 ໂຕເພິ່ນແທກນີ້ຢູ່ນີ້ ນີ້ 5 ແມັດເທົ່ານີ້ ຕິດເສົາຈັ່ງໃດ ກໍບໍ່ຮອດ ຕິດເສົາຢູ່ນີ້ເລີຍບໍ່? ມັນກໍປົດຫັ້ນແຫຼະ ເອີ ຕິດເສົາກໍຢູ່ນີ້ເລີຍ ກັບນອກຊານເລີຍເນາະ ແມ່ນ ນອກຊານກໍຢູ່ຂ້າງນີ້ ນີ້ແຫຼະ ເອີ ແມ່ນລະ ເອົາ 5 ແມັດ 5 ແມັດເລີຍ 5 ແມັດ ໂດຍ ມັນບໍ່ໄດ້ຄວາມກວ້າງ ກໍໄດ້ຄວາມຍາວ ແມ່ນ ເອົາ 5 ແມັດນີ້ ທາງນີ້ ໄດ້ແຕ່ 3 ແມັດ ນີ້ 3 ແມັດ ໂດຍ ມັນເປັນດິນເຂົາພີ່ນ້ອງເອີຍເນາະ ດິນຕົວນີ້ເຮົາກະ ສ່ຳນີ້ຍັງມັນຖືກຢູ່ໄດ໋ ອັນໃດຄືຢ່າງ ມັນຊິແຮກເດ້ອັນນີ້ ເອີ ແຕ່ວ່າມັນກໍຊິຖືກພີ້ແຫຼະ ປາຍມັນນີ້ ຫາງມັນຖືກແທ້ ມັນຫາງຖືກອີກ ແມ່ນ ມັນກໍຖືກແລ້ວ ພີ້ໄດ້ນ້ຳມັນຕົກພີ້ແຫຼະ ກໍຖືກມັນຕົກໃສ່ດິນເຂົາແລ້ວເນາະ. ແມ່ນ. ເຮົາຊິເຮັດຈັ່ງໃດບາດນີ້? ຫຍັບເຂົ້າມາບໍ່? ເອົາ 3 ແມັດຖ້ວນ. ເພື່ອສັງກະສີອອກເລີຍ. 3 ແມັດຖ້ວນ 3 ແມັດຖ້ວນ ມັນກໍຊິຖືກຢູ່ສ່ຳນີ້ ນ້ຳມັນຖືກໝ່ອງນີ້ເລີຍ ຖືກຊຳແດນ. ໂອ້ຍ ຜູ້ບ່າວລິງບໍ່ເຫັນມາດົນ ເປັນຫຍັງ ຜິດກັນອີຫຍັງ? ເບົາໂກ້ມາເດ້ ເບົາໂກ້ແລ້ວ ເບົາລິງມາ. ແມ່ນ. ບໍ່ມານີ້ເບົາລິງອີກ ຄອບຄອງສາວແຈວ. ມັນຕັ້ງແປກກັນເລີຍສອງຄົນເລີຍ. ຊິມານຳກັນບໍ່ໄດ້. ອໍ ພີ່ນ້ອງເນາະ ຍັງປຶກສາຫາລືນີ້ແຫຼະ ເຮືອນຄົວ ເຮັດຫຼາຍ ມັນເຮັດຫຼາຍໂພດ ກໍຢ້ານຊິຖືກດິນເຂົາເຈົ້າ ພີ່ນ້ອງເອີຍເນາະ. ເຂົາຈະນັ້ນ ແມ່ນຢູ່ ດຽວນີ້ມັນດີຕໍ່ໜ້ານະ. ແນ່ນອນແຫຼະ ຕອນນັ້ນແນ່ນອນ. ມັນຊິຕໍ່ເຮົາ. ແນ່ນອນ ຕອນນັ້ນ ຕອນນີ້ດີ. ຫຼືວ່າຖາມທາງອັນນ່າ ເຈົ້າຂອງເຮືອນແດ່ບໍ່ ເຮັດບໍ່ ຫຼືວ່າຖ້າໃນ ສົມມຸດໃນກໍລະນີວ່າມັນເກີດໃນຕໍ່ໜ້າ. ແມ່ນ. ຖ້າຊິຮັບບໍ່? ຕໍ່ໜ້ານີ້ມັນກໍເວົ້າຫຍັງບໍ່ໄດ້ແລ້ວ ມັນ ບໍ່ໄດ້ແລ້ວຕໍ່ໜ້າຫັ້ນ. ແຕ່ວ່າເພິ່ນກໍບໍ່ໄດ້ວ່າຫຍັງດອກ. ມັນມີບັນຫາຢູ່ແລ້ວ. ພໍທາງອ້າຍເອື້ອຍເພິ່ນກໍດີນະ ນີ້ຄືໃນນີ້ແລ້ວມັນກໍແຍກກັນຢູ່ຂະໜາດມັນເປັນຫຍັງ. ແມ່ນ ໄປແລ້ວກໍຍັງໃຫ້ອັນນັ້ນເດ້. ໂດຍ ຍານນີ້ເຮົາບໍ່ໄດ້ເຄັ່ງມັນ ເຮົາເວລານັ້ນ ເພື່ອຄວາມສະບາຍໃຈທັງສອງຝ່າຍ. ເພິ່ນໃຫ້ເທົ່າໃດສ່ຳນີ້ ໂຕນີ້? ສາລີຫັ້ນແຫຼະ. ເພາະທາງຫຼັງແນ່ນອນ. ກະສ່ຳນີ້ເດ້ນີ້ ອັນນີ້ບໍ່? ໂອ້ ປົກກະຕິ ແມ່ນ ປົກກະຕິນີ້ສ່ຳໄມ້ນີ້ເນາະ. ນັ້ນນີ້ໄມ້ເຫັນບໍ່? ໄມ້ນີ້ ແມ່ນ. ແຕ່ວ່າມັນລື່ນໜ້ອຍໜຶ່ງ ຊື້ສັງສີນີ້ລື່ນ ລື່ນໜ້ອຍໜຶ່ງ ລື່ນໜ້ອຍໜຶ່ງ. ສັງສີນີ້ກິນ ລື່ນໜ້ອຍໜຶ່ງ ໄປເດ້. ກິນໂຊນມັນພຸ້ນຊື້ ໂຊນມື້ນັ້ນ. ໂຊນນັ້ນກິນໄປແມັດໜຶ່ງ ໂຊນນັ້ນໄດ໋. ອໍ ແມ່ນພຸ້ນແຫຼະເນາະ. ໂດຍ ແມັດໜຶ່ງໄດ້ອອກມາ. ແຕ່ໂຕນີ້ຫັ້ນ ຈະເອົາໂຕນີ້ບໍ່ກິນ ໂຕນີ້ນະ ເພາະມັນຢູ່ພີ້ເດ້. ຄັນຊັ້ນແລ້ວ ໂຕນີ້ຕ້ອງໄດ້ສົ່ງຄືນເຂົາ ມັນຈຶ່ງຖືກ. ນີ້ແຫຼະ ໂຕນີ້ສົ່ງຄືນເຂົາ. ແຕ່ມັນຈຳເປັນຢູ່ແລ້ວ ມັນໄດ້ສົ່ງຢູ່ແລ້ວ ພີ້ເດ້ ມັນມາສາກພີ້ໄດ້ ສາກມາຢູ່ ມັນບິດໄດ້ ໄດ້. ມັນກໍສົ່ງຄືນເຂົາກໍໄດ້ຄືກັນ. ປະມານ 3 ແມັດນີ້ແຫຼະເນາະ ກວ້າງ 3 ແມັດນີ້ ແລ້ວກະຍາວນີ້ 5 ແມັດ ນີ້ເປັນມັນເອົາໄດ້ແລ້ວ. ກວ້າງ 3 ແມັດ ຍາວ 5 ແມັດ. ລື່ນນີ້ກະບໍ່ງາມແລ້ວ ເຮືອນຍາວໂພດ 4 ແມັດບໍ່ງາມແລ້ວ ເຮືອນມັນຍາວໂພດແລ້ວບໍ່ງາມແລ້ວ. ມັນໃຫຍ່ໂພດກະມັນບໍ່ມີແນວມາໄວ້ດອກ ນ້ອງສາລີ. ເອົາສ່ຳເທົ່າໃດ? ມານີ້ເທົ່າໃດ? ເອົາ 3 ແມັດ 5 ເນາະ ເອົາ 4 ແມັດ 5. ລອງເບິ່ງ ລອງເບິ່ງຫັ້ນ ເບິ່ງ ເບິ່ງ ໃສ່ແມັດ ແມັດ ໃສ່ແມັດ. ນີ້ແຫຼະ ເອົາແມັດເສັ້ນເຮົານີ້ກໍໄດ້. ເອົາຕົວນີ້ມາເປີດໃສ່ ເພາະວ່າແມັດເສັ້ນເຮົາກໍ 5 ແມັດ. ອໍ ຕົວນີ້ 5 ແມັດແລ້ວ ຕົວນີ້. ແມ່ນ ຫັ້ນແຫຼະ ເອົາມາເປີດກ່ອນ ມັນກວ້າງສ່ຳນັ້ນສ່ຳນັ້ນນະ ມັນຍາວຫັ້ນນະເນາະ. ນ້ອງຢາກເບິ່ງຫັ້ນນະ ນີ້ເດ້ ຕົວນີ້ມັນຈະຕ້ອງຊື້ກັນກັບເສົານີ້. ໂອເຄ ໄດ້ແລ້ວ. ເຫັນບໍ່ນະ? ອັນນີ້ 5 ແມັດແລ້ວບໍ່ ໄມ້ນີ້? ແມ່ນ ເອົາສ່ຳນີ້ເລີຍນະ. ສ່ຳນີ້ເລີຍບໍ່? ແມ່ນ ບໍ່ຕັດ ວ່າ 4 ແມັດ 5 ເຮົາໄດ້ຕັດ ເສຍດາຍໄມ້. ບັດຕົວນີ້ໄປພຸ້ນນີ້ນະ ແມັດເຈົ້າ. ສະແດງວ່າສ່ຳໄອ້ນົງຢືນນີ້ແມ່ນ 5 ແມັດແລ້ວ. ນີ້ລະ 5 ແມັດ. ເສົານີ້ຊິຕັ້ງຫັ້ນເລີຍບໍ່? ຢູ່ນີ້ແຫຼະ. ເສົາຢູ່ຫັ້ນບໍ່? ຢູ່ຫັ້ນແຫຼະ. ໃກ້ບໍ່? ຮະ? ມັນຊິບໍ່ຖີ່ກັນບໍ່ນີ້? ເສົາບໍ່ໄດ້ຕັ້ງບ່ອນນີ້ໃດ. ບໍ່ໄດ້ຕັ້ງບ່ອນນັ້ນເນາະ. ເອີ ແຕ່ປະມານນີ້. ອໍ ຄິດວ່າເສົານີ້ໄປຕັ້ງຊື່ອັນເສົາເກົ່າເລີຍ. ບໍ່ ເຮົາຊິເຮັດປະມານ 50 ເຮົາມາເບິ່ງກ່ອນ ມາວັດໃສ່ຕົວນີ້ ມັນໄດ້ 3 ແມັດ ມັນໄດ້ 3 ແມັດນະ ເນາະ. ນີ້ເດ້ 3 ແມັດ. ນີ້ພໍດີງາມນີ້ ພໍດີງາມເລີຍເດ້ຫັ້ນ. ພໍດີແລ້ວສ່ຳນີ້. ສັງກະສີກໍປະມານນີ້. ຕົກໃສ່ນີ້ໂລດ. ເຮົາຊິຕັ້ງເສົາຈ້ຳຫັ້ນມັນກໍບໍ່ໄດ້. ປ່ຽນເສົາຢູ່ນີ້ໜຶ່ງ. ແມ່ນ. ແລ້ວກໍຢູ່ນີ້ໜຶ່ງນີ້. ເຮົາຕ້ອງຍະຫ່າງ 50. ນີ້ໜຶ່ງນີ້. ເອີ ຈັກແມັດເຮົາຫັ້ນ ເຫັນບໍ່ ກໍຂີດຢູ່ 50 ມັນກໍບໍ່ໄດ້ອີກເດ້ນີ້ 3 ແມັດ. 2 ແມັດ ນີ້ ປາຍ ນີ້ຕິດເສົາ 2 ແມັດ. ມັນບໍ່ໄດ້ ບໍ່ໃຫ້ຕົກເຂົ້າ. ບໍ່ໄດ້ອີກ 2 ແມັດປາຍ. ຖ້າ 3 ແມັດມັນຕ້ອງສັງກະສີຕົກພຸ້ນ. ຄັນເຮົາຊິເອົາຈ້ຳນີ້ ຕີນເສົານີ້ ມັນກະບໍ່ງາມອີກ ມັນຈ້ຳກັນໂພດນະ ມັນຈັກຊິເຮັດຈັ່ງໃດ. ຄັນວ່າເຮົາເຮັດເປິໃສ່ເຮືອນໃຫຍ່ເລີຍ ບໍ່ໄດ້ອີກ ບໍ່ໄດ້ອີກ. ຄວັນເຕັມ. ນັ້ນແຫຼະ ບາດນີ້ເຮົາຊິຢາກເຮັດໃຫ້ມັນຄົນລະໂຊນຫັ້ນນະ. ອໍ ແຕ່ວ່າບໍ່ຢາກໃຫ້ຄວັນໄຟມັນຖືກຈັ່ງນີ້ ທາງນີ້ ກໍຄືຄົນລະຫຼັງ ໃຫ້ມັນອູດ. ເປັນຈັ່ງຊັ້ນ ມັນຊິອູດກໍອູດສະເພາະສ່ວນຂອງມັນເອງ. ຈັ່ງຊັ້ນ ຄັນວ່າຊ່ຳນີ້ມັນກໍຕ້ອງ ນ້ຳຕ້ອງໄດ້ກິນ ຄັນຊ່ຳນີ້ໄດ້ 3 ແມັດ ກໍຊ່ຳນີ້ເລີຍ. ເອົາຊ່ຳເຈົ້າວ່າຊະ ແຕ່ວ່າເລື່ອງນ້ຳນີ້ຕ້ອງກິນກໍກິນນັ້ນແຫຼະ ຊ່ຳນີ້ ຢູ່ເຮັດຈັ່ງໃດເນາະ ເຮົາບໍ່ຢາກໃຫ້ກິນ ເຮົາກໍຄືເກົ່າ ສັງກະສີມາຫ້າມ ຄັນເຮົາເອົາອັນນະ ເອົາທໍ່ມາໃສ່ ມັນກະເປັນຕົ້ນຄືເກົ່າ. ບໍ່ ຕົວນີ້ເສົາຕົວນີ້ບໍ່ເປັນຫຍັງເນາະ ເນາະ ທີ່ຢູ່ນີ້ໄດ໋ ເປັນຫຍັງເລີຍ. ໂອ້ ທີ່ແທ້ນີ້ບໍ່ໃສ່ເສົາກໍດີເດ້ບັດນີ້ ເຫັນບໍ່? ເປີດໃສ່ເຮືອນໃຫຍ່ເລີຍເນາະ. ເອີ ເອົາຈັ່ງໃດ ເຈົ້າກໍບາກໝົດແຫຼະ ກອກໝົດແຫຼະ ບໍ່ຍາກດອກແກ ດຽວເມືອຄືນອີກເນາະ. ຊິເປັນບໍ່ເມືອຄືນບາດນີ້ ກັບໄປກັບມາອີກ ໄປກັບມາ ໄດ້ຄືກັນ. ແຕ່ທີ່ແຜນກະ ຊິແກ້ແນວໃດບາດນີ້ທີມງານເຮົາ ຫຍຸ້ງຄືກັນເດ້ ຊ່າງເຮົາຜູ້ເຮັດກໍຫຍຸ້ງ ເຈັບຫົວຄືກັນ. ຄິດວ່າເຮັດແນວໃດມັນງ່າຍ ເຮັດແນວນັ້ນເລີດເນາະ. ນີ້ມັນເອົາເຂົ້າເລີຍນີ້ບໍ່ໄດ້ບາດນີ້ເນາະ ມັນຊິຄ່ອນເຂົ້າເລີຍເນາະ. ອັນນີ້ກໍຄ່ອນເຂົ້າຄືກັນ. ບໍ່ເຂົ້າ ບໍ່ເຂົ້າບໍ່? ເພາະເຮົາແອ້ມເດ້ ແອ້ມຈຸເລີຍເນາະ. ແຕ່ວ່າຕອນເຮົາໃສ່ເຮົາຫຼິ້ນຊື່ບໍ່? ເຮົາກໍແອ້ມຫ້ອງໜຶ່ງ ສົມມຸດວ່າ 2 ແມັດ 5 2 ແມັດ 25 ເຮົາກໍແອ້ມ 2 ແມັດ 25 ເຮົາຊິດັງໄຟຫັ້ນນະ. ໂດຍ ບັດທາງນີ້ເຮົາຂຶ້ນເຮືອນເລີຍ ເຮົາກໍປ່ອຍມັນວ່າງກໍໄດ້. ມັນຊິອູດກໍອູດອອກນອກໄປຈັ່ງຊັ້ນ. ເຮັດເຮືອນໃຫຍ່ໂພດ 8 ແມັດ ຫຼຸດໄປໜ້ອຍໜຶ່ງ ມີ 9 ແມັດ. ສະຖານທີ່ເຮົາມັນໜ້ອຍເນາະ. ແມ່ນ ສະຖານທີ່ມັນໜ້ອຍ. ເສົານີ້ຊິບໍ່ຖີ່ບໍ່? ເສົານີ້ບໍ່? ໂດຍ ບໍ່ຖີ່ດອກ. ໝ່ອງນີ້ບໍ່ໜຶ່ງນີ້ແມ່ນບໍ່? ນີ້ບໍ່ນີ້ມັນໜຶ່ງແມ່ນຢູ່. ອໍ ນີ້ໜຶ່ງແຫຼະ ມັນບໍ່ຄືກັນເດ້. ຄືບໍ່? ຕ້ອງໝ່ອງນີ້ແຫຼະໜຶ່ງ ເສົາອັນໜຶ່ງ ນີ້ໜຶ່ງ ແລ້ວເຮົາບໍ່ເອົາມັນແປະກັບຕົວນີ້ຫັ້ນນະ ແຕ່ມັນແປະກໍແປະແຕ່ຂ້າງນັ້ນ ຂ້າງນີ້ບໍ່ໃຫ້ແປະ ເພາະເຮົາຢາກເປີດປະຕູນີ້ ເພາະວ່າ 50 ນີ້ເຮົາເປີດປະຕູອອກໄດ້ແລ້ວ ນີ້ນະ ປະມານ 50 60 ນີ້ແຫຼະ ຄັນວ່າເຮົາຢາກນຳໃສ່ປະຕູນີ້ ແລ້ວໃຫ້ສະຫຼຽງ ຕາມແບບເຮືອນເກົ່ານີ້ແຫຼະ. ມັນຖືກດິນນ້ອງສາລີທາງນີ້ກໍໃຫ້ເພິ່ນ ກະຈັ່ງຊັ້ນແຫຼະນ້ອງວ່າ ຈັ່ງຊັ້ນບໍ່? ແມ່ນ ດິນທີ່ຍັງເຫຼືອນີ້ໃຫ້ເພິ່ນເລີຍ. ເອີ ຂ້າງນັ້ນຫັ້ນ ຂ້າງນັ້ນກະສາລີກະຖືກໜ້ອຍໜຶ່ງຂອງເພິ່ນຫັ້ນນະ ທີ່ມັນເຫຼືອກະຖິ້ມໃຫ້ເພິ່ນ. ແນວນັ້ນ ຈັ່ງຊັ້ນວິດ ຄືຕົວນີ້ນະ ດິນນີ້ ສົມມຸດວ່າເຮົາເອົາຈັ່ງຊີ້ນະ ບ່າວນ້ອງ ນີ້ເດີ ນີ້ 60 ນີ້ 60 ເອົາສ່ຳຈັ່ງຊີ້ເນາະ 10 ນີ້ ຕີນເສົາເຮົາຕັ້ງຢູ່ນີ້ ປຶບ ນະ ຕົວນີ້ 3 ແມັດ ນີ້ 3 ແມັດ ນີ້ 3 ແມັດ ເດ້ ດິນນ້ອງສາລີກະຊີ້ເນາະ ເອົາ ນ້ອງ ນີ້ມັນກະເປັນເທົ່າໃດລະ? ຈັກແມັດເຫຼືອທາງດິນນ້ອງສາລີ? ມັນກະຍັງ 90 ບໍ່? 80 ນີ້ 80 ບໍ່? ສ່ຳນັ້ນຊະ ເອີ 80 ບັດນີ້ທາງໜ້າໄດ້ ມັນສະຫຼຽງ ທາງນີ້ເຮົາກໍຖິ້ມໃຫ້ເພິ່ນ ຈັ່ງຊັ້ນແຫຼະ. ຖິ້ມໄປໄດ້ ມັນຖືກອັນນີ້ນັ້ນ ທວນມັນຖືກແຫຼະ. ເອີ ທວນ ຜູ້ນີ້ເປະນີ້ຫັ້ນ ເບື້ອງໜ້າຫັ້ນ ມັນກະຖືກ ເປະກັບທວນຫັ້ນເດ້ ແຕ່ເບື້ອງນີ້ຕ້ອງໄດ້ກິນແຫຼະ ດິນເຂົາຫັ້ນ ໜ້ອຍໜຶ່ງຊັ້ນນະ 50 ບັດໄດ້ກິນທາງນັ້ນ ນ້ອງສາລີກະປະຂ້າງນັ້ນນະ 80 ແຕ່ວ່ານ້ຳຝົນມັນກະຕ້ອງຖືກ ເວລານ້ຳມາ ຖືກດິນເຂົາ ເຈັບຫົວ ເຈັບສະໝອງແລ້ວເນາະ. ແມ່ນແລ້ວ ເຮົາເຮັດນ້ອຍກໍບໍ່ໄດ້ພີ່ນ້ອງ ເຮັດຫຼາຍກໍບັດ ຕິດດິນ ຢ້ານເຂົາ ຖືກດິນ ຖືກດິນເຂົາ. ນີ້ຮອດໃສນີ້ ເອົາ ຕົວນີ້ ນີ້ເດ້ 3 ແມັດ. ອັນນີ້ໄດ້ດິນເຂົາພຽງນີ້ໄດ໋ ນີ້ ນີ້ເດ້ ເຂົາມາຈັ່ງຊີ້ເນາະ. ເອີ ນີ້ເດ້. ກາຍໄປ ກາຍໄປ ໂອ້ ກາຍໄປເບິ່ງຫຼາຍໆ. ໄປພຸ້ນກໍຮອດພຸ້ນ ດິນນະ ຊື່ພຸ້ນ. ນີ້ ນີ້ ເສົາພຸ້ນແຫຼະ ບໍ່ວ່າແຕ່ສັງກະສີ. ຫຼາຍແທ້ ແຮງບໍ່ໄດ້ຊ້ຳ ອັນວ່າ 3 ແມັດຊ່ຳນັ້ນ ຍັງວ່າໃຄແນ່ວ່າໄດ້ ອັນນີ້ມັນມາຮອດພີ້ອີກ. ໂອ້ ກໍນີ້ແຫຼະດິນເຂົາ ດິນສາລີຊ່ຳນີ້ ເສົາມັນຍັງຕັ້ງບໍ່ໄດ້ ມັນບໍ່ມີຫຍັງຕະປຸນເນາະ. ດິນມັນງຽງ ດິນງຽງ ເຮົາປູກເຮືອນນະມັນງຽງ. ບໍ່ ດິນນະງຽງ ດິນງຽງ ເຮືອນຊື່ໆແລ້ວ ງຽງ ເພາະວ່າເຮົາຢາກນຳອັນນັ້ນໜ້າທາງນີ້ນະ ໃຫ້ມັນສະເໝີກັບທາງເພິ່ນພຸ້ນນະ ເຮືອນເພິ່ນຫັ້ນນະ. ຄັນເຮົາຕັ້ງງຽງຈັ່ງຊີ້ມັນກໍຂີ້ຮ້າຍນະ ມັນເປັນນັ້ນ. ນີ້ ນີ້ ນີ້ດິນນະ ມັນໄປກາຍໄປກາຍມາ ເອົ້າ ກໍວ່າຄືວ່າງຽງກວ່າທາງວະ. ເອົາໃສ່ເບິ່ງ ເອົາໄປ ໄປນີ້ ເຈົ້າກໍຢືນ ບໍ່ໄດ້ ຈັກແມັດ ເອົາອອກ 50 60 ແຫຼະ 50 ບໍ່ວິດດອກ. 2 ແມັດ 9 ຍັງໄດ້ກິນອັນນັ້ນເຂົາຢູ່ໄດ໋ ກິນເຊົ້າກໍໄດ້ກິນ. ເອີ 2 ແມັດ 9 9 ວ່າແຕ່ 2 ແມັດ 9 ຕອນຕີນເສົາພຸ້ນ. ຢາກໄດ້ມັນຊື້ ບັດນີ້ທາງນັ້ນມັນນ້ອງສາລີຖິ້ມໄດ້ ຖິ້ມຫຼາຍຢູ່ນະ ໄວ້ໜ້ອຍໜຶ່ງນະ ພໍດີ. ກໍບິແບ່ງກັນຫັ້ນແຫຼະ ຄັນວ່າເປັນໄປໄດ້ ເຮົາກໍສະຫຼະໃຫ້ເພິ່ນ ເພິ່ນກໍສະຫຼະໃຫ້ເຮົາ. ເຈັບຫົວ ເພິ່ນແຫຼະຈະສະຫຼະໃຫ້ເຮົາຢູ່ບໍ່ນະ ເຮົາບໍ່ຮູ້ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ໄປຂໍຊ້ຳອັນນີ້ ໄດ້ບໍ່ຊິວ່ານະ ແຕ່ເພິ່ນລາວກັບເລີຍ ໄປຂໍກັບທ່ານໝໍເພິ່ນຫັ້ນແຫຼະ ລາວກໍຄືຊິໄດ້ຢູ່ນະ ຕາມຄິດນະ. ຊ່ຳນີ້ໄດ້ບໍ່ອ້າຍ ວ່ານີ້ນະ ນີ້ມັນລື່ນໜ້ອຍໜຶ່ງ ແຕ່ສັງກະສີມັນລື່ນນະ. ຊ່ຳ 50 ເນາະ. ແມ່ນ 50 ພໍເພີ່ມ ບໍ່ໄດ້ແມັດໜຶ່ງກໍ 50 ເຊັນ ແຕ່ວ່າທາງນັ້ນນ້ອງສາລີໄດ້ປະໃຫ້ເພິ່ນ ທາງນັ້ນຕ້ອງໄດ້ປະອັນ 80 ແມັດ ຊ່ຳເຮົາວ່າ 80 ເຊັນ. ຕົວຫັ້ນ ນີ້ໄດ້ເທົ່າໃດນີ້ ໄປແມັດໜຶ່ງຢູ່ 3 ແມັດຢູ່ເນາະ. ແມ່ນ 3 ແມັດເປະ. ບັດນີ້ເຮົາກາຍຂອງເຂົາໄດ້ຈະປະມານຈັກເຊັນ? ກາຍຂອງເຂົາບໍ່? ເອີ ຄັນມັນໄລ່ລວງຍາວນີ້ກໍກາຍໄປພຸ້ນ ຫຼາຍເຕີບຫັ້ນແຫຼະ. ນີ້ ນີ້ ເອີ ຫຼາຍເຕີບຫັ້ນແຫຼະ ແມັດປາຍ. ນີ້ແຫຼະ ມັນແນວນີ້ນະ ມັນຊິເລີຍແນວນີ້. ແມ່ນ ພຸ້ນ ແລ້ວລາວ ເວລາເຮົາແທກເພິ່ນ ເຮົາແທກຈັ່ງຊີ້ເນາະ ມັນຊື່ເນາະ ແລ້ວເພິ່ນມັນງຽງນະ. ຈັ່ງໃດເດ້ພີ່ນ້ອງເອີຍ ແກ້ໄຂແດ່. ມາລົງເຈັບຫົວລະບາດນີ້ ຫົວຄືກັນ ເຈັບທາງໃດບາດ. ແກ້ໄຂມຶງບໍ່ໂກ້? ບໍ່ຈັກ ແກ້ໄຂ ພີ່ນ້ອງ ຈັກຊິແກ້ໄຂຄືກັນ. ຈະຊິແກ້ໄຂແນວໃດພີ່ນ້ອງເອີຍ ເຈັບຫົວລະ ທັງຊ່າງ ທັງອັນເບົານົງ ທັງທີມງານ. ເອົ້າ ມັນກະບັງເຮືອນອີກ ແທກໄປແທກມາ ມັນກະແນມຢາກເຫັນແຫຼະ. ແມ່ນແຫຼະ ຢາກເປັນ ຢາກເຫັນລະບຽງ. ມັນບັງເຮືອນໃຫຍ່. ເອີ ບໍ່ງາມ. ແມ່ນ ຄັນເຮັດທາງນີ້ມັນກະບັງ ພີ່ນ້ອງເອີຍ. ສາລີກັບເບົານົງລອງໄປເບິ່ງ ເພິ່ນຄັດຄ້ານແລ້ວກະຂໍນຳເພິ່ນໜ້ອຍໜຶ່ງນະ ວ່າຈັ່ງຊັ້ນນະ ມັນເປັນໄປໄດ້. ກໍມີແຕ່ວ່າໄປແລ້ວຊັ້ນ ລອງໄປຂໍເພິ່ນກ່ອນ ສ່ຳແມັດໜຶ່ງ. ບໍ່ຮອດແມັດ. ກໍເອົາຂໍເຜື່ອເລີຍແມັດໜຶ່ງ ເຜື່ອເພິ່ນຊິຫຼຸດໃຫ້ 50 ກໍເອົາ. ເພິ່ນມາເບິ່ງນຳເຮົາ. ຈຳເປັນນີ້ແຫຼະ ຈຳເປັນເຮືອນຄົວນີ້ແຫຼະ ເຮົາຂໍນຳເພິ່ນ. ເພິ່ນມາເບິ່ງ. ຫຼືວ່າບໍ່ຕ້ອງເຮັດເຮືອນຄົວເລີຍບໍ ນ້ອງສາລີ? ອ້າວ ສະບາຍດີເດີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໄດ້ ໂດຍ ບໍ່ໄດ້ເດ້ເຮືອນຄົວນ້ອງແນວໃດ ນ້ອງໃສ່ບໍ່ໄດ້ລະບັດນີ້ ຢູ່ກະລາງຢູ່ບໍ່ໄດ້ເນາະ ແມ່ນບໍ່? ນີ້ ມັນດິນນ້ອງສ່ຳນີ້ນີ້ ແຕ່ວ່າຊິເຮັດ 3 ແມັດ ມັນກິນດິນເຂົານີ້ 50 ເພາະວ່າດິນນ້ອງນີ້ພຽງນີ້ ມັນງຽງພີ່ນ້ອງເອີຍ ດິນນ້ອງສາລີນະມັນງຽງ ມັນງຽງໄປທາງຊ້າຍມື ເຮົາຢືນໜ້າທາງນີ້ໄປຊ້າຍມື. ເອົາ 2 ແມັດ ເອົາ 2 ແມັດກໍໄດ້ເນາະ ເຮືອນ ເຮືອນຄົວ ສຸດສ້າງເບິ່ງ 2 ແມັດ ສຸດນະບ່າວ ໂພດ ມັນຈັກຊິວ່າພີ່ນ້ອງເອີຍເນາະ ມັນບໍ່ໄດ້ເດ້ ດິນມັນເປັນດິນເຂົາ ຊິງາມຢູ່ບໍ່? ງາມບໍ່ງາມກໍຈຳເປັນແຫຼະ ມັນຖືແຮງຍາກ ມາບໍ່ເປັນໃດ ນັ້ນແຫຼະ ບໍ່ວ່າມາແຮງຄັກ ແຮງເສຍເວລາເຮົາ ເສຍເງິນອີກ ຜູ້ໃຫຍ່ເພິ່ນມອບໝາຍໃຫ້ພີ່ນ້ອງ. ຈະໄດ້ ອ້າຍນົງມີວິທີແກ້ໄຂແນວໃດຫັ້ນແຫຼະ ແບບ 2 ແມັດ ຈັ່ງຊີ້ແຫຼະ 2 ແມັດມັນຊິບໍ່ນ້ອຍໄປບໍ່? ເອົາມາໄລ່ກັບຕົວນີ້ມັນກໍໄດ້ເດ້ ແມ່ນບໍ່? ນີ້ ໄດ້ຕົວນີ້ ແຕ່ວ່າບໍ່ເຮັດ ເຂົ້າໃຈບໍ່? ຂອງອຽມຕົວນັ້ນ ວິທີແກ້ໄຂຂອງອ້າຍຄື ມັນໄລ່ຕົວນີ້ ແຕ່ວ່າປ່ອງອຽມນັ້ນມັນໃຊ້ງານບໍ່ໄດ້ເລີຍ. ແມ່ນ ວິທີດຽວຫັ້ນແຫຼະ ໃສ່ເສົານີ້ ເຂົ້າໃຈບໍ່? ມີແຕ່ວິທີດຽວນັ້ນແຫຼະ ເສົານີ້ໃສ່ໄດ້ແຕ່ ໜຶ່ງ ສອງ ຕົວນີ້ບໍ່ໄດ້ໃສ່ ຕົວນີ້ໃສ່ ຕົວນີ້ຈະໃສ່ແຕ່ສັນ ເຈົ້າບໍ່? ເສົາສັນເນາະ ແລ້ວຕໍ່ໃສ່ນີ້ເລີຍບໍ່ໄດ້ບໍ່? ຂ້າງ ຕໍ່ແຕ່ຂ້າງລົງລຸ່ມກໍໄດ້. ນີ້ຂ້າງ ຖາມຊ່າງ ຊ່າງໄປຍ່ຽວ ຊ່າງ ບໍ່ແມ່ນຊ່າງ ຕົວນີ້ນີ້ຕໍ່ ຕົວນີ້ເລີຍ ບາກຢູ່ນີ້ເລີຍ ຕົວນີ້ເລີຍ. ແມ່ນ ມີແຕ່ເອົາແຕ່ເສົານີ້ເລີຍ ເພາະວ່າເຮັດຕໍ່ອອກມາເລີຍນີ້ ນີ້ ຕໍ່ໃສ່ກະເບື້ອງໃຫຍ່ ຕໍ່ໃສ່ເລີຍ ແມ່ນ ຕ້ອງໄດ້ລົງອີກ ໃຫ້ມັນເປັນພາກມັນນະ ເອົາໄປຈົມຕົງນີ້ ປູທັງປູເລີຍແບບ ຍາວເລີຍ ມັນເຂົ້າໄປເຮືອນອີກ. ແມ່ນ ບັນຫາຕອນນີ້ຄືຢາກແກ້ບໍ່ໃຫ້ຄວັນໄຟບໍ່ໃຫ້ຖືກເຮືອນໃຫຍ່ຫັ້ນນະ. ເອົາສ່ຳໜ້ອຍໜຶ່ງ ສ່ຳ 2 ແມັດ ເອົາສ່ຳມັນໜ້ອຍຫັ້ນ ສ່ຳແງ່ກໍສ່ຳໜຶ້ງເຂົ້າໜຶ້ງນ້ຳ. ຫຼືວ່າເຮົາລອງໄປຂໍກັນບໍ່ ອ້າຍນົງ? ໄປຂໍບໍ່? ໂທໄປຕິ ເພິ່ນມາ ເພິ່ນຈຳການອີກ ເພິ່ນຈຳການຢູ່ໃສ? ບໍ່ ສາລີ ຢູ່ດອນຊາ ເພິ່ນປະຈຳການບໍ່? ເອົາໄປຫັ້ນເລີຍບໍ່? ຄືເກົ່າຫັ້ນແຫຼະ ລອງໄປຂໍນຳເພິ່ນກ່ອນ. 5 ໂມງ ເພິ່ນປະຈຳການບໍ່? ປະຈຳການເລີຍ ໝົດມື້ເລີຍ ຕອນແລກບໍ່ໄດ້ມາບໍ່? ບາງທີກໍ ນີ້ຄ່ຳແລ້ວເດ້ນີ້ 4 ໂມງ ໂທຖາມເບິ່ງ 4 ໂມງເລີ່ມແລ້ວນີ້. ລອງໂທເບິ່ງ ລອງໂທເບິ່ງ ໃຫ້ລາວມາເບິ່ງ. ເອົາ ພີ່ນ້ອງເນາະ ກໍລໍຖ້າໂທຫາທາງໝໍເກີດກ່ອນ ເປັນຈັ່ງໃດ ແລ້ວກໍຊິໄດ້ຊີ້ແຈງຕື່ມ ພີ່ນ້ອງເນາະ. ເສົາຢູ່ນີ້ເລີຍ ເອົ້າ ແນວໃດວາງແຜນນີ້ ຄັນໄດຂຶ້ນ ເປັນເຮືອນຄົວ ແມ່ນບໍ່? ເຮັດຊົງໂມເດີນເລີຍ ເປັນຫຍັງ ແລ້ວ ເນາະ ເຮົາກໍເທີບລົງໄປພຸ້ນເລີຍ ມຸງບາດດຽວແລ້ວ ໂມເດີນເລີຍເນາະ. ແຕ່ເຮົາກໍໄດ້ແອນຢູ່ນີ້ເນາະ. ແມ່ນ ແອນຕົວນີ້ຊື່ແມ່ນບໍ່? ແມ່ນ ກັນບໍ່ໃຫ້ເຂົ້າໄປເນາະ. ແມ່ນ ໂອເຄ ນັ້ນ ນີ້ແບບນີ້ແຫຼະ ເອົ້າ ໂມເດີນ ແຕ່ບໍ່ແມ່ນໂມເດີນມານີ້ໃດ ເຈົ້າບໍ່? ໂມເດີນແບບນີ້ຕິ. ເອົາລົງມາທາງນີ້ ນ້ຳໃຫ້ມັນລົງມາທາງນີ້ບໍ່? ມັນຊິຂຶ້ນຈັ່ງໃດບາດນີ້ ແກ້ໄຂ ເພິ່ນເອົາໂມເດີນໄປທາງນັ້ນ ນີ້ເຈົ້າບໍ່? ເຂົາບໍ່ຢາກໃຫ້ນ້ຳມັນຕົກໃສ່ດິນ ນີ້ເສົາໜຶ່ງນີ້ ເຫັນບໍ່? ນີ້ເສົາໜຶ່ງ ຄັນຊົງໂມເດີນຫັ້ນ ນ້ຳນີ້ຊິບໍ່ຕົກ ມັນຊິຕົກຂ້າງຫຼັງພຸ້ນ. ເຮົາກໍຕ້ອງໄດ້ເຮັດແບບນີ້ຄືກັນ. ບໍ່ເຫັນກັນສາດຢູ່ບໍ່? ກັນສາດ ແລ້ວບໍ່ພະບໍ່ທາງໜ້ານີ້ ກະເຮັດຫັ້ນແຫຼະໜ້ອຍໜຶ່ງ ເຮັດປະມານ 2 ແມັດ. ນັ້ນແຫຼະ ຈະໄດ້ເຮັດຄືເກົ່ານີ້ແມ່ນບໍ່? ຄັນບໍ່ເຮັດມັນກະບໍ່ໄດ້ເນາະ. ຈະໄດ້ເຮັດຄືເກົ່າເນາະ. ເຈັບຫົວພີ່ນ້ອງເອີຍ. ຜູ້ນີ້ລະຄືນ້ອງເວົ້ານີ້ ເຈົ້າວ່າໂມເດີນອັນນີ້ ແຕ່ເຮັດເສົາຄືກາງຕົວນີ້ ເຈົ້າບໍ່ນີ້. ໂມເດີນນັ້ນແຫຼະ ແຕ່ມັນລົງມາທາງນີ້ມັນຂີ້ຮ້າຍ ຄັນເຮົາບໍ່ເຮັດກຸບມັນແບບດຽວກັນ ແຕ່ວ່າມັນນ້ອຍມັນ. ແບບນີ້ແຫຼະ. ແມ່ນ ແຕ່ວ່າເຮົາຊິບໍ່ເຮັດກັນໄດ້ທາງນີ້ ເຮົາກໍລົງແຕ່ເຮືອນໃຫຍ່ກໍລົງມາພີ້ເລີຍ ເຮັດກັນທາງກໍໄດ້ ໂມເດີນ. ຂຶ້ນທາງດຽວ. ແມ່ນ ທາງດຽວສອງທາງກໍໄດ້. ອັນໃດ? ຂຶ້ນທາງນີ້ກໍໄດ້. ເຮັດທາງນີ້ອີກ. ແມ່ນ ຄັນວ່າຢາກໄດ້ຫັ້ນນະ. ໄປເຮັດອັນໃດທາງນີ້? ຄັນຢາກໄດ້ຫັ້ນນະ ເຮົາກໍເຮັດຈັ່ງຊັ້ນ. ສະຫຼຸບຄືໂມເດີນ ຫຼືຍັງບໍ່ທັນສະຫຼຸບໄດ້ເນາະ. ແມ່ນ ເພາະວ່າມັນເຮັດຈັ່ງຊັ້ນ ເຮົາເຮັດໂຕວີມັນເສຍຫາຍ. ແມ່ນ ມັນຊິຖືກຂອງເຂົາ. ໂມເດີນນີ້ແຫຼະ. ຄັນໂມເດີນນີ້ບໍ່ຖືກ ນ້ຳມັນໃສ່ຫັ້ນ. ໃສ່ອັນນັ້ນແຫຼະ ດິນໜອງຄືເກົ່າ ໜອງສາລີນະ. ໂອເຄ ໂມເດີນ. ໂມເດີນ ຈົບພີ່ນ້ອງເອີຍ ຫ້ອງຄົວນ້ອງສາລີເປັນສະໄຕໂມເດີນ. ແຕ່ມັນຊິໄດ້ 3 ແມັດ. 3 ແມັດບໍ່ຄວາມຍາວ? ແມ່ນ. ຄວາມກວ້າງສອງ. ກວ້າງກະ ຄວາມຍາວບໍ່ແມ່ນ 3 ແມັດເດ້ ຄວາມຍາວກະ 5 ແມັດຄືເກົ່າ. ໄດ້ແລ້ວ ຄັນຊັ້ນ ຄັນຄວາມຍາວຫ້າ. ບັດນີ້ຄວາມກວ້າງນີ້ກະ ສາມ ໄດ້ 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 ເພາະວ່າເປັນໂມເດີນໄປພຸ້ນເດ້. ໂມເດີນນີ້ບໍ່ເປັນຫຍັງບໍ່? ບໍ່ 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 ບໍ່. ມັນບໍ່ໄດ້ກະທົບໃສ່ປະຕູນີ້ບໍ່? ເຮົາຊິບໍ່ເຮັດໃຫ້ມັນກະທົບ ເຮົາຫຍັບມາອີກໜ້ອຍໜຶ່ງ. ຫຍັບອອກມາພີ້ເນາະ. ຫຍັບມາພີ້ ແມ່ນ ຕົວນີ້ກໍພໍດີສ່ຳນີ້ເລີຍ ສ່ຳດິນເພິ່ນເລີຍ. ບໍ່ກະທົບ. ໂອເຄ ເຮັດແລ້ວ. ເຮັດໂມເດີນເລີຍ. ໂມເດີນເລີຍ. ເຮັດແນວໃດ ເຮົາດິນເຮົາບໍ່ພໍເນາະ. ກໍມີແຕ່ແບບນັ້ນແຫຼະ ວິທີແກ້. ໄດ້ຢູ່ ໂອເຄ ໂມເດີນ. ໂມເດີນ. ບໍ່ຖືກດິນເຂົາເນາະ. ບໍ່ຖືກ. ໂອເຄ. ຖືກ ຄັນຖືກກໍເຊັດໜຶ່ງ ເຂົາຊິບໍ່ວ່າຫຍັງເລີຍຕິ ເຊັດໜຶ່ງ ເຊັດດຽວຊື່. ເບົາລົງ. ໂອເຄ ພີ່ນ້ອງ ກໍສະຫຼຸບໄດ້ແລ້ວວ່າຕອນນີ້ກໍຄື ມັນຊິຖືກກັບ ເພາະວ່າ ແຕ່ໂຕນີ້ມັນກະຖືກແລ້ວ ລະກະອະໄພໃຫ້ເນາະ ກະມັນກະສ່ຳເກົ່ານີ້ແຫຼະ. ໂດຍ ບໍ່ໄດ້ຍ້າຍໄປໃສ ຄັນເຮົາຊິເຮັດລົດມັນກະຂີ້ຮ້າຍ. ໂດຍ ໂດຍ ສ່ຳນີ້ນະ. ລາວກະສັ່ງ ລາວນະໂຍບາຍໃຫ້ເດ້. ໂດຍ ເພາະພີ້ດິນຢູ່ນີ້ ພີ້ນີ້ ຖືກຢູ່ ພີ້ຖືກໜ້ອຍໜຶ່ງ ແຕ່ບໍ່ຖືກດອກພີ້ ຮອດພີ້ ດຽວຝົນຕົກມາ ສ່ຳນີ້ ຕົກໃສ່ຫ້ອງເລີຍ. ຕົກໃສ່ຫ້ອງ. ເຮັດໂມເດີນເນາະ ແຕ່ກະພໍດີຫົກເສົາແມ່ນບໍ່? ແມ່ນ. ໂອເຄ. ໂມເດີນຫົກເສົາ. ມື້ອື່ນບໍ່? ໂດຍ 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 ມື້ອື່ນຍໍບໍ່? ມື້ໃດຍໍ? ມື້ໃດອ້າຍວ່າຍໍກໍຍໍ ສາມສີ່ຄົນກໍໄດ້ນະ. ໄດ້. ສາມສີ່ຄົນເຮົານີ້ກໍໄດ້. ແມ່ນ ໄດ້ ໄດ້. ມື້ໃດລະຍໍ? ມື້ອື່ນເນາະ. ໄດ້ລະ ຫ້າຄົນ ໄດ້ ຫົກຄົນ ພໍ່ເຖົ້າ ເຈັດຄົນ ແມ່ເຖົ້າ. ທີມງານອີກເດ້. ແປດຄົນ ສາລີ. ຢູ່ບ້ານນີ້ກໍຊິມີຢູ່ດອກ. ສ້າງຫຼອກສ້າງລີງ. ໂອເຄ ຄືວ່າສະຫຼຸບນີ້ໂມເດີນເນາະ ອ້າຍນົງເນາະ ນ້ອຍແດງເນາະ ໂມເດີນ. ໂອເຄ ສ່ຳຊາສະຫຼຸບໄດ້ກໍເຈັບຫົວ. ບໍ່ໄດ້ເດ້ພີ່ນ້ອງເອີຍເນາະ ເຮົາກໍຢາກເຮັດໃຫ້ມັນໄດ້ນະ ຢາກເຮັດໃຫ້ມັນງາມຫັ້ນແຫຼະ ແຕ່ວ່າມັນເຮັດບໍ່ໄດ້ບາດນີ້ ເລີຍສ່ຳນີ້ຊະ ແມ່ນບໍ່? ໂມເດີນນີ້ແຫຼະ. ໂອເຄ ເອົາ ແຕ່ວ່າ ເອົາ ກໍສ່ຳເກົ່າເນາະ ກວ້າງກໍສ່ຳເກົ່າ ສ່ຳທີ່ເຮົາເວົ້າກັນວາງແຜນຕອນນັ້ນ. ແມ່ນໆ. ແຕ່ວ່າຄັນວ່າເຮັດກຸບນີ້ມັນຕ້ອງອອກໜ້ອຍໜຶ່ງຫັ້ນນະ ອອກໄປໜ້ອຍໜຶ່ງ ບາດນີ້ມັນຖືກດິນເຂົາ ເບິ່ງນະ. ສັງກະສີມັນອອກເນາະ. ແມ່ນ. ເວລານ້ຳມັນຕົກແຕ່ຫັ້ນກໍມັນຖືກສວນເຂົາ. ຖືກດິນເຂົາຫັ້ນແຫຼະ. ຫັ້ນແຫຼະ. ເລີຍວ່າ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ກໍຢ່າລະ. ເປັນໂມເດີນ ຄືເພິ່ນວ່າ ຕົກລົງກັນໄດ້ແລ້ວ ໂມເດີນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກໍສ່ຳຊາຊິຕົກລົງປົງໃຈກັນໄດ້ ເລື່ອງເຮືອນຄົວນ້ອງສາລີ. ຄັນເຮັດຊົງກຸບຈັ່ງຊີ້ ຈັ່ງຊີ້ ກະນ້ຳມັນຈະຕົກໃສ່ດິນເຂົາເຈົ້າ ພີ່ນ້ອງເອີຍ. ກໍຕ້ອງເຮັດສະໄຕຊົງໂມເດີນ ເພາະວ່າດິນມັນນ້ອຍ ພີ່ນ້ອງ. ດິນນີ້ພຽງໄອ້ນົງຢືນນີ້ໄປພຸ້ນ ແຕ່ນີ້ແຫຼະ ແຕ່ນີ້ ແຕ່ເສົານີ້ ແຕ່ເສົາຕົວນີ້ແຫຼະ ເສົາຕົວນີ້ ພີ່ນ້ອງເອີຍ ນີ້ໆໆ ເສົານີ້ ຊື່ໄປພຸ້ນເລີຍ ຊື່ໄອ້ນົງກັບໄອ້ແດງເລີຍ. ມັນກະຍັງເຫຼືອໜ້ອຍດຽວດິນຫັ້ນນະ ພີ່ນ້ອງເອີຍ. ກໍຊິເຮັດທາງໜ້າອີກ ມັນກໍບໍ່ງາມນີ້ ພີ່ນ້ອງເນາະ. ສ່ຳຊານັ້ນເນາະ. ໂອເຄ ພີ່ນ້ອງ ກະສາມາດຄອມເມັນຕຳໜິຕິຊົມໄດ້ ພີ່ນ້ອງເອີຍ ຖ້າມັນບ່ອນໃດບໍ່ ບໍ່ຄົບບໍ່ຖ້ວນ ບໍ່ງາມ ບໍ່ຖືກຫັ້ນນະ ກໍສາມາດຕຳໜິຕິຊົມທາງທີມງານເຮົາໄດ້ ແລ້ວກໍສາມາດແນະນຳວ່າແກ້ໄຂແນວໃດ. ທາງທີມງານເຮົາ ແລ້ວກໍອ້າຍຊ່າງແດງກໍຈົບເຈັບຫົວເບິດແລ້ວພີ່ນ້ອງເອີຍ ເພາະວ່າດິນມັນນ້ອຍພີ່ນ້ອງ ຊິແກ້ໄຂແນວໃດກໍມັນນ້ອຍ ກໍເລີຍໄດ້ຕົກລົງປົງໃຈ ຕ່າງລົມກັນ ກໍວ່າເຮັດສະໄຕໂມເດີນ ເພາະວ່າຄັນສະໄຕໂມເດີນ ນ້ຳມັນຈະໄຫຼ ແບບສະໄຕ ນ້ຳມັນຈະໄຫຼມາທາງຫຼັງນີ້ ຈະບໍ່ຖືກດິນເຂົາ ຄືບ່າວຕູນເວົ້າເມື່ອກີ້ນີ້. ໂອເຄ ສຳລັບຄລິບນີ້ບ່າວຕູນຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າສະບາຍດີເດີພີ່ນ້ອງ ໄປແລ້ວ ບາຍບາຍ.